ວັນທີ 15 ມັງກອນ ປີ 2026 ຜ່ານມານີ້, ກອງພັນໃຫຍ່ 301 ທີ່ຂຶ້ນກັບກອງພົນທີ 3 ໄດ້ເຜີຍແຜ່ຄຳສັ່ງແນະນຳກວດກາໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ສະບັບປັບປຸງໃໝ່ ປີ 2025 ຫາປີ 2026 ຂຶ້ນ ຢູ່ທີ່ສະໂມສອນກົມກອງຂອງຕົນ ໂດຍການເປັນປະທານຂອງສະຫາຍ ພັນເອກ ຄຳຫຼ້າ ພັນທະຈັກ ເລຂາຄະນະພັກ ຫົວໜ້າການເມືອງ, ມີສະຫາຍ ພັນໂທ ບຸນໄຊ ເພັງສຸວັນ ຮອງເລຂາຄະນະພັກ ຫົວໜ້າການທະຫານກອງພັນໃຫຍ່ 301, ມີຄະນະພັກຮາກຖານ, ເລຂາໜ່ວຍພັກ, ຮອງເລຂາໜ່ວຍພັກ ກອງພັນໃຫຍ່ເຂົ້າຮ່ວມ. ສະຫາຍ ພັນໂທ ສົມຄິດ ແກ້ວສະຫວາດ ຫົວໜ້າຂະແໜງຈັດຕັ້ງພັກ ໄດ້ເຜີຍແຜ່ອະທິບາຍບົດແນະນຳຂອງກົມໃຫຍ່ການເມືອງກອງທັບ ສະບັບເລກທີ 2976/ກມທ ນະຄອນຫຼວງວຽງຈັນ ລົງວັນທີ 28 ພຶດສະພາ ປີ 2025 ວ່າດ້ວຍກ່ຽວກັບການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ໃນທົ່ວກອງທັບ, ການຕີລາຄາໃຫ້ຄະແນນ ແລະ ແບ່ງປະເພດສະມາຊິກພັກ, ການສັງລວມຄະແນນ ແລະ ແບ່ງປະເພດໜ່ວຍພັກ, ໃບສຳຫຼວດສະມາຊິກພັກ, ຄຳແນະນຳກ່ຽວກັບການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ເພື່ອສືບຕໍ່ຍຶດໝັ້ນແນວທາງກໍ່ສ້າງພັກ, ເຊີດຊູບົດບາດນຳພາຂອງໜ່ວຍພັກ, ຮັກສາ ແລະ ເສີມຂະຫຍາຍມູນເຊື້ອ ຜົນງານການກໍ່ສ້າງກອງຮາກຖານເຂັ້ມແຂງ, ໜ່ວຍພັກຮູ້ນຳພາຮອບດ້ານ, ເປັນການຈັດຕັ້ງປະຕິບັດເນື້ອໃນຄຳສັ່ງຂອງກົມການເມືອງສູນກາງພັກ, ຄຳແນະນຳຂອງຄະນະສູນກາງພັກ ແລະ ຄຳສັ່ງແນະນຳຂອງຄະນະພັກກະຊວງປ້ອງກັນປະເທດ, ແນໃສ່ສ້າງໜ່ວຍພັກເປັນແກນນຳຢູ່ຮາກຖານພັກ, ສາມາດສ້າງແຜນການ, ຮູ້ນຳພາຈັດຕັ້ງພັກປະຕິບັດແຜນການ, ສະຫຼຸບຕີລາຄາ, ຈັດຕັ້ງປະຕິບັດແຜນການ, ຕີລາຄາຄຸນນະພາບ, ແບ່ງປະເພດສະມາຊິກພັກ ແລະ ໜ່ວຍພັກຮັບປະກັນຄຸນນະພາບ. ພ້ອມດຽວກັນນີ້, ສະຫາຍ ພັນໂທ ຄຳຮັກ ບຸນມາວົງ ຄະນະປະຈຳພັກກອງພັນໃຫຍ່, ຫົວໜ້າພະແນກການເມືອງກອງພັນໃຫຍ່ 301 ຍັງໄດ້ເຜີຍແຜ່ໂຄງຮ່າງບົດສະຫຼຸບການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ ແລະ ທິດທາງແຜນການປະຈຳປີຕໍ່ໜ້າຕື່ມອີກ.